ສະຫວັດດີພີ່ນ້ອງຄຣີເອເຕີມືໃໝ່ທຸກຄົນ. ມີ FC ຄົນໜຶ່ງເພິ່ນສົ່ງມາຫາ ສາວຄານ ຂ້ອຍນະໂພສຄລິບລົງຕະຫຼອດ ແຕ່ບໍ່ມີຜູ້ກົດໄລໃຫ້ຈັກຄົນ. ເຖິງຕອນນີ້ເຮົາມີຜູ້ກົດໄລໃຫ້ເຮົາ ເຮົາກໍໂພສລົງໄປພີ່ນ້ອງ. ມັນຕ້ອງໃຊ້ເວລາ ເພື່ອເຂົາຈະເຫັນເຮົາ ເພື່ອເຮົາຈະເຫັນເຂົາ. ໂພສລົງໄປເລື້ອຍໆ ເອົາຄວາມສະໝ່ຳສະເໝີຂອງເຮົາ. ຫຼັກໆຄືເຮົາມີວິໄນໃນການໂພສຄລິບ. ຖ້າເຮົາໂພສມື້ໜຶ່ງສາມເວລາ ເຮົາກໍໂພສມື້ໜຶ່ງສາມເວລາ. ຖ້າເຮົາໂພສມື້ລະຄລິບ ເຮົາກໍໂພສມື້ລະຄລິບ. ເຮັດແບບນີ້ຕະຫຼອດໄປ ເຮັດໄປເລື້ອຍໆ. ເຮົາບໍ່ຕ້ອງຄາດຫວັງຫຼາຍ ແລ້ວລະບົບມັນຊິດັນເຮົາ ແລ້ວມັນຊິໄປດັນຂຶ້ນໜ້າຟີດຂອງຄົນອື່ນ ແລ້ວເຂົາຊິຮູ້ຈັກເຮົາຫຼາຍຂຶ້ນ. ກັບສອງມາ ກໍເວລາເຮົາວ່າງ ເຮົາກໍໄປຄອມເມັນໝູ່ ແລ້ວກໍກົດໄລໃຫ້ໝູ່. ແຕ່ວ່າຖ້າເຮົາກົດໄລຊື່ໆ ໝູ່ກໍມີເຫັນໄດ໋ພີ່ນ້ອງ. ເຮົາກໍກົດໄລຢ່າ ເຮົາກໍສົ່ງສະຕິກເກີ ຫຼືວ່າຄອມເມັນກໍໄດ້ ແລ້ວເຂົາຊິໄປຄອມເມັນຕອບເຮົາ. ຖ້າເຮົາກົດແຕ່ໄລ ເຂົາກໍມີເຫັນເນາະພີ່ນ້ອງເນາະ. ສາມ ກໍຄືເຮັດຄລິບຂອງເຮົາໃຫ້ມີເນື້ອຫາ ແລະ ມີສາລະກັບຜູ້ເບິ່ງຫຼາຍຂຶ້ນ. ເປັນແນວໃດກໍສາວຄານຝາກກຳລັງໃຈໃຫ້ກັບທຸກຄົນ ສູ້ໄປນຳກັນ ພາໄປເອົາເງິນອາກາດນຳກັນ. ເຈົ້າດັນຊ່ອງຂ້ອຍ ຂ້ອຍດັນຊ່ອງເຈົ້າ, ເຈົ້າກົດໄລໃຫ້ຂ້ອຍ ຂ້ອຍກົດໄລໃຫ້ເຈົ້າ, ສ້າງປະຕິສຳພັນເຊິ່ງກັນແລະກັນ.